ພາບສາຍນ້ຳກວ້າງໃຫຍ່ທີ່ທຸກຄົນກຳລັງເຫັນຢູ່ຕອນນີ້, ຖ້າເບິ່ງຜ່ານອາດເປັນພຽງທຳມະຊາດສະຫງົບ ບັນຍາກາດດີ, ແຕ່ຮູ້ສຶກບໍ່ວ່າຄວາມສະຫງົບແບບນີ້ກຳລັງຊ່ອນຄວາມວັງເວງບາງຢ່າງໄວ້? ໃຫ້ທຸກຄົນລອງສັງເກດເບິ່ງແຖວປ່າຮົກເຮື້ອແຄມຝັ່ງເຊ ພ້ອມກິ່ງໄມ້ເກົ່າແກ່ຍື່ນຈຸ່ມລົງພື້ນນ້ຳ, ໂດຍກະແສນ້ຳທີ່ຄ່ອຍໄຫຼຜ່ານດອນແຫ່ງນີ້ຈະບັງຄັບທຸກເທື່ອຫຼຽວລົງໄປ. ຮັບຮູ້ໄດ້ເຖິງສາຍຕາຂອງບາງສິ່ງກຳລັງເຝົ້າເບິ່ງຈາກໃຕ້ພື້ນນ້ຳອັນມືດມິດຕະຫຼອດເວລາ. ສະຖານທີ່ແຫ່ງນີ້ຊາວບ້ານພາກັນເອີ້ນວ່າຄອນລຸງ, ມຸມໜຶ່ງຂອງສາຍນ້ຳທີ່ຄົນພື້ນທີ່ຕ່າງຮູ້ດີ ແລະ ຈຳຂຶ້ນໃຈເດັດຂາດ, ບໍ່ແມ່ນບ່ອນຈະມາຫຼິ້ນມ່ວນຊື່ນ, ແຕ່ມັນຄືເຂດຕ້ອງຫ້າມທີ່ເຕັມໄປດ້ວຍກິ່ນອາຖັນເປັນຕາຢ້ານຝັງເລິກມາຫຼາຍຊົ່ວອາຍຸຄົນ, ໂດຍມີຕຳນານເລິກລັບທີ່ຄົນເຖົ້າຄົນແກ່ບໍ່ຄ່ອຍຢາກຈະເອີ່ຍເຖິງ. ເລື່ອງລາວຂອງພັນທະສັນຍາບາງຢ່າງທີ່ຖືກກຳນົດໄວ້ຕັ້ງແຕ່ອະດີດ, ເປັນສັນຍາທີ່ບໍ່ມີໃຜຮູ້ເຖິງກົກຕົ້ນກຳເນີດ ແລະ ຜົນລັບຂອງມັນຍັງຄົງສົ່ງຮອດມາເຖິງປັດຈຸບັນ, ເຊິ່ງເປັນຂໍ້ຕົກລົງຕ້ອງມີສິ່ງແລກປ່ຽນໃນທຸກປີ ແລະ ບໍ່ມີປີໃດເລີຍທີ່ສາຍນ້ຳແຫ່ງນີ້ຈະຍອມຜິດສັນຍາ. ທຸກເທື່ອຮອບປີ ເວລາວຽນມາຮອດ, ຄວາມມືດຈະເລີ່ມປົກຄຸມດອນແຄມເຊແຫ່ງນີ້. ຊາວບ້ານຕ່າງຮູ້ດີ, ມັນຄືສັນຍານເຕືອນລາຍຊື່ທີ່ຖືກເລືອກກຳລັງຈະຖືກເອີ້ນໂຕ. ບາງຄົນລົງໄປຫຼິ້ນນ້ຳກໍພັດຫາຍວັບໄປຕໍ່ໜ້າ, ແຕ່ກໍມີບາງຄົນລອດຊີວິດມາໄດ້ແບບຫວຸດຫວິດ. ຕ່າງສາບານວ່າວິນາທີນັ້ນເຂົາເຈົ້າບໍ່ໄດ້ຈົມນ້ຳຍ້ອນຕະຄິວ ຫຼື ນ້ຳເຊດູດ. ພວກເຂົາຮູ້ສຶກເຖິງແຮງດຶງມະຫາສານຈາກສິ່ງທີ່ເບິ່ງບໍ່ເຫັນພະຍາຍາມລາກລົງໄປໃຕ້ພື້ນພິພົບອັນເຢືອກເຢັນ. ຄວາມຫຼອນກັງວົນນີ້ຮຸນແຮງຈົນເຮັດໃຫ້ຄວາມສະຫງົບຂອງໝູ່ບ້ານກາຍເປັນຄວາມລະແວງ. ໃນທຸກມື້ນີ້ ບໍ່ມີພໍ່ແມ່ຄົນໃດກ້າປ່ອຍໃຫ້ລູກຫຼານຍ່າງກາຍ ຫຼື ລົງໄປສຳຜັດສາຍນ້ຳແຫ່ງນີ້ເດັດຂາດ. ໂດຍສິ່ງลี้ລັບທີ່ເຊື່ອງຊ້ອນຢູ່ໃຕ້ດອນແຄມເຊແຫ່ງນີ້ຄືສິ່ງໃດກັນແທ້? ພັນທະສັນຍາລ້ຳລືນັ້ນມີແທ້ຫຼືບໍ່? ແລ້ວເປັນຫຍັງບ່ອນນີ້ເຖິງກາຍເປັນແດນຕ້ອງຫ້າມທີ່ເຕັມໄປດ້ວຍກິ່ນອາຍແຫ່ງການສັງເວີຍຊີວິດ? ຄວາມลี้ລັບຖືກຝັງໄວ້ໃຕ້ກະແສນ້ຳກຳລັງຈະຖືກເປີດເຜີຍ. ມື້ນີ້ເຮົາຈະພາທຸກຄົນລົງພື້ນທີ່ແທ້ ພ້ອມໄປຢືນຢູ່ຈຸດສັງເວີຍຊີວິດ ແລະ ຄວາມຢ້ານຫວາດກົວລະແວງມາສົມທົບກັນ. ເຮົາຈະມາແຫວກມ່ານຄວາມມືດທີ່ບໍ່ມີໃຜໃນພື້ນທີ່ກ້າເປີດເຜີຍ ແລະ ຖອດລະຫັດປິດສະໜາທີ່ດອນແຄມເຊແຫ່ງນີ້. ກ່ອນທີ່ທຸກທ່ານຈະດຳດິ່ງເຂົ້າສູ່ເນື້ອຫາຕໍ່ຈາກນີ້, ທາງຊ່ອງມີຄຳເຕືອນ ແລະ ຂໍ້ຫ້າມສຳຄັນຂັ້ນສູງສຸດທີ່ທຸກຄົນຕ້ອງຟັງ. ວິດີໂອນີ້ຖືກສ້າງຂຶ້ນມາເພື່ອເປັນການບອກເລົ່າຕຳນານຄວາມເຊື່ອ ແລະ ເລື່ອງລາວເລິກລັບຢູ່ຄູ່ກັບສະຖານທີ່ແຫ່ງນີ້ມາຢ່າງຍາວນານເທົ່ານັ້ນ. ທາງຊ່ອງບໍ່ໄດ້ມີເຈດຕະນາກ່າວຮ້າຍ, ບິດເບືອນ ຫຼື ລົບຫຼູ່ຕໍ່ສິ່ງສັກສິດ ແລະ ພະລັງງານປິດສະໜາ. ແຕ່ໃນທາງກົງກັນຂ້າມຄືການເຜີຍແຜ່ຕຳນານ ເພື່ອສະແດງຄວາມເຄົາລົບຕໍ່ການມີຢູ່ຕໍ່ສິ່ງສັກສິດປົກປັກຮັກສາ ແລະ ສິ່ງສະຖິດຢູ່ໃນສະຖານທີ່ແຫ່ງນັ້ນ. ດັ່ງນັ້ນ, ທາງຊ່ອງຂໍເຕືອນ ແລະ ຂໍຫ້າມຜູ້ຊົມທຸກທ່ານເຖິງທີ່ສຸດ. ຫ້າມບໍ່ໃຫ້ມີພຶດຕິກຳທ້າທາຍ, ລົບຫຼູ່ ຫຼື ເຮັດສິ່ງບໍ່ໃຫ້ກຽດຕໍ່ສະຖານທີ່ແຫ່ງນີ້ໂດຍເດັດຂາດ. ເພາະເລື່ອງລາວທັງໝົດກຳລັງຈະຮັບຊົມບໍ່ແມ່ນພຽງເລື່ອງເລົ່າເພື່ອຄວາມມ່ວນຊື່ນ, ແຕ່ມັນຄືເລື່ອງແທ້ທີ່ເຕັມໄປດ້ວຍພະລັງງານ ແລະ ສິ່ງສັກສິດມີຢູ່ຈິງ. ເປີດຄລິບຈະພາທຸກຄົນມາຮູ້ຈັກດອນຄອນລຸງ ຫຼື ຊາວບ້ານເອີ້ນວ່າເກາະພະຍາຄອນລຸງ ຕັ້ງຢູ່ເມືອງສະໝັກຄີໄຊ ແຂວງອັດຕະປື. ເມື່ອເຮົາລົງແຄມເຊຈະເຫັນເກາະດອນຂະໜາດນ້ອຍແຫ່ງໜຶ່ງຕັ້ງເດັ່ນຢູ່ກາງສາຍນ້ຳແຫ່ງນີ້, ໂດຍຖືກອ້ອມຮອບໄປດ້ວຍທຳມະຊາດສົດໃສ, ປ່າໄມ້ຂຽວຂະຈີ ແລະ ຕົ້ນໄມ້ໃຫຍ່ສາມຕົ້ນຕັ້ງສູງສະຫງ່າງາມແຄມເຊຢູ່ແຫ່ງນີ້. ໃນຊ່ວງເວລາແດດສ່ອງລົງມາຜ່ານໝູ່ເມກພ້ອມກະແສນ້ຳທີ່ໄຫຼຜ່ານ, ບັນຍາກາດອ້ອມຮອບເກາະດອນຊວນຮູ້ສຶກເຖິງຄວາມສະຫງົບ ແລະ ຄວາມງົດງາມດັ່ງສະຖານທີ່ພັກຜ່ອນທົ່ວໄປ. ແຕ່ເບື້ອງຫຼັງຄວາມງົດງາມສົດໃສທີ່ທຸກຄົນກຳລັງເຫັນຢູ່ນີ້ ອາດຈະເປັນພຽງພາບລວງຕາທີ່ທຳມະຊາດສ້າງຂຶ້ນມາເພື່ອປົກປິດຄວາມຈິງບາງຢ່າງ. ທ່າມກາງຄວາມງຽບສະຫງັດຂອງເກາະດອນແຄມເຊແຫ່ງນີ້ ກຳລັງເຊື່ອມຊ້ອນເລື່ອງລາວບາງຢ່າງທີ່ບໍ່ມີໃຜກ້າເຂົ້າໄປລົບຫຼູ່ ຫຼື ຄົ້ນຫາຄວາມຈິງຢູ່ລຸ່ມສາຍນ້ຳນັ້ນ. ທ່າມກາງຄວາມມືດມິດປົກຄຸມແຄມເຊແຫ່ງນີ້, ຫາກກວາດສາຍຕາຜ່ານກົກໄມ້ໃຫຍ່ສາມຕົ້ນຢູ່ເທິງຈຸດຂອງເນີນດິນແຄມຝັ່ງ, ຈະເຫັນສິ່ງປຸກສ້າງຫຼັງໜຶ່ງຕັ້ງໂດດດ່ຽວຄືເຮືອນນ້ອຍສີແດງ, ໂດຍເປັນເຮືອນຂະໜາດໃຫຍ່ພໍສົມຄວນ ພ້ອມແຍກໂຕອອກຈາກທຳມະຊາດອ້ອມຂ້າງຢ່າງໜ້າປະຫຼາດ. ບໍ່ວ່າສະພາບແວດລ້ອມອ້ອມຂ້າງຈະຮົກເຮື້ອ ຫຼື ຖືກປ່ອຍຮ້າງຊຸດໂຊມໄປຕາມການເວລາ, ແຕ່ຮູ້ບໍ່ວ່າເຮືອນຫຼັງນີ້ກັບບໍ່ເຄີຍເກົ່າລົງເລີຍຈັກປີ, ເພາະທຸກຮອບເວລາວຽນມາຮອດ ຈະຕ້ອງມີໃຜບາງຄົນຈາກໝູ່ບ້ານທີ່ມີວິຊາເກັ່ງກ້າສາມາດ ເປັນຕົວແທນເດີນທາງມາດອນແຫ່ງນີ້ເພື່ອບູລະນະ ແລະ ທາສີແດງຂຶ້ນມາໃໝ່ໃຫ້ສວຍງາມ. ຊາວບ້ານໃນຂອບເຂດຕ່າງຮູ້ດີ, ສະຖານທີ່ແຫ່ງນີ້ບໍ່ແມ່ນເຮືອນສຳລັບໃຫ້ຄົນໄປມາພັກອາໄສ, ແຕ່ຄືບ່ອນບູຊາຍັນ ແລະ ບ່ອນກາບໄຫວ້ຕໍ່ສິ່ງສັກສິດທີ່ມີອິດທິພົນເໜືອວັງນ້ຳ. ການທາສີແດງຂຶ້ນໃໝ່ໃນທຸກປີບໍ່ແມ່ນພຽງເປັນການຮັກສາຄວາມສະອາດ, ແຕ່ມັນຄືສັນຍານເຕືອນເຖິງພັນທະສັນຍາລະຫວ່າງຄົນກັບສິ່ງສັກສິດໃຕ້ພື້ນນ້ຳ ຍັງຄົງຖືກຕໍ່ອາຍຸ ແລະ ເຮັດໜ້າທີ່ຢູ່ສະເໝີ ເພື່ອບໍ່ໃຫ້ພະລັງງານເໜືອທຳມະຊາດອອກມາພາກຊີວິດຜູ້ຄົນ. ເລື່ອງປິດສະໜາຂອງເຮືອນສີແດງຫຼັງນັ້ນ ໄດ້ນຳພາເຮົາດຳດິ່ງລົງສູ່ຕຳນານອັນສັກສິດຖືກເລົ່າຂານສືບທອດກັນມາແຕ່ສະໄໝບູຮານ. ຕຳນານທີ່ເປັນຕົ້ນກຳເນີດຂອງຄຳວ່າປາກຄອນລຸງ. ຊາວບ້ານ ແລະ ຄົນເຖົ້າຄົນແກ່ອາໄສຢູ່ແຄມສາຍນ້ຳແຫ່ງນີ້ມາຕະຫຼອດຊີວິດຕ່າງຮູ້ດີວ່າ ນາມນີ້ບໍ່ແມ່ນພຽງຊື່ຕາມທ້ອງຖິ່ນ, ແຕ່ຄືນາມອັນສັກສິດຂອງພະຍາປາກຄອນລຸງ. ເພິ່ນເປັນເຈົ້າຖິ່ນຜູ້ຊົງອຳນາດ ແລະ ມີອິດທິພົນຫຼາຍທີ່ສຸດໃຕ້ພື້ນນ້ຳແຫ່ງນີ້. ຍ້ອນກັບໄປສະໄໝກ່ອນ, ຍຸກເທັກໂນໂລຊີຍັງເຂົ້າບໍ່ເຖິງ, ໂດຍມະນຸດຍັງຕ້ອງເພິ່ງພາທຳມະຊາດ. ພະຍາປາກຄອນລຸງຄືຜູ້ມີພະລັງອຳນາດອັນມະຫາສານທີ່ຄອຍປົກປັກຮັກສາດູແລ ແລະ ຄວບຄຸມ ບໍ່ວ່າຈະເປັນກະແສນ້ຳທີ່ໄຫຼຜ່ານຝູງປາ ຫຼື ຄວາມອຸດົມສົມບູນຂອງດອນ, ທຸກສິ່ງລ້ວນຢູ່ພາຍໃຕ້ສາຍຕາ ແລະ ການອະນຸຍາດຂອງເພິ່ນ. ຜູ້ຄົນສະໄໝກ່ອນຫາກຈະເດີນເຮືອຜ່ານວັງນ້ຳແຫ່ງນີ້ ຕ້ອງມີການຂໍເຮັດພິທີບອກກ່າວ, ເພາະຫາກເພິ່ນບໍ່ພໍໃຈ ກໍອາດບໍ່ມີໂອກາດກັບຄືນໄປຫາຄອບຄົວອີກເລີຍ. ນີ້ຈຶ່ງເປັນເຫດຜົນທີ່ວ່າເປັນຫຍັງເຮືອນນ້ອຍສີແດງຫຼັງນັ້ນຈຶ່ງຕ້ອງທາສີໃໝ່ຢູ່ທຸກປີ. ໂດຍນີ້ບໍ່ແມ່ນເປັນການບູລະນະເພື່ອຄວາມງາມ, ແຕ່ມັນຄືແທ່ນບູຊາທີ່ຊາວບ້ານສ້າງຂຶ້ນມາ ເພື່ອສະແດງຄວາມຍຳເກງ ແລະ ຄວາມເຄົາລົບຕໍ່ບາລະມີຂອງພະຍາປາກຄອນລຸງ. ເຖິງວ່າເວລາຈະຜ່ານຈາກອະດີດສູ່ປັດຈຸບັນ, ແຕ່ພະລັງອຳນາດ ແລະ ຈິດວິນຍານຂອງເຈົ້າຖິ່ນຍັງຄົງສິງສະຖິດ ດູແລສາຍນ້ຳແຫ່ງນີ້ຢູ່ສະເໝີ ບໍ່ເຄີຍຈາງຫາຍ. ຄວາມສັກສິດ ແລະ ອາຖັນຂອງກໍດອນແຫ່ງນີ້ບໍ່ແມ່ນພຽງເລື່ອງເລົ່າຂອງຊາວບ້ານເທົ່ານັ້ນ. ໂດຍໃນອະດີດເຄີຍມີຄູບາຫຼວງປູ່ ຜູ້ຊົງສິນບໍລິສຸດໄດ້ເດີນທາງມາຈຳວັດ ແລະ ປັກກົດນອນຢູ່ທີ່ນີ້ ດ້ວຍຄວາມຕັ້ງໃຈຈະເບິ່ງທຳເລເພື່ອສ້າງເປັນວັດວາອາຮາມໃຫ້ຜູ້ຄົນໄດ້ມາກາບໄຫວ້. ເຊິ່ງພໍຮອດຕອນເຊົ້າ ຄູບາກັບຮີບເກັບກົດອອກຈາກເກາະແຫ່ງນີ້ທັນທີ, ພ້ອມທັງເອີ່ຍປາກເຕືອນທຸກຄົນໄວ້ວ່າ ຫ້າມສ້າງວັດຢູ່ບ່ອນນີ້ເດັດຂາດ, ເພາະສະຖານີແຫ່ງນີ້ມີເຈົ້າຂອງທີ່ປົກຄອງຢູ່ແລ້ວ ແລະ ເພິ່ນບໍ່ຕ້ອງການໃຫ້ໃຜມາລ່ວງລ້ຳອານາເຂດ. ຫຼັກຖານບົ່ງບອກເຖິງການມີຢູ່ຂອງສິ່ງສັກສິດ ແລະ ພະລັງງານເໜືອທຳມະຊາດສິງສະຖິດຢູ່ບ່ອນນີ້. ນັ້ນຄືກົກໄມ້ໃຫຍ່ສາມຕົ້ນ ຢືນຕະຫງ່າດັ່ງທະຫານຍາມທີ່ຄອຍເຝົ້າປະຕູດູແລລະຫວ່າງມະນຸດກັບໂລກບາດານ. ໂດຍຫາກເບິ່ງລົງໄປກາງສາຍນ້ຳ ຕົງຈຸດກະແສນ້ຳໄຫຼມາບັນຈົບກັນສາມສາຍ, ເລິກລົງໄປໃຕ້ພື້ນນ້ຳອັນມືດມິດ ຈະມີຮູຖ້ຳຂະໜາດໃຫຍ່ເຊື່ອງຊ້ອນຢູ່. ເຊື່ອກັນວ່າຮູຖ້ຳໃຕ້ນ້ຳແຫ່ງນີ້ຄືທີ່ປະທັບຂອງພະຍານາກ ຫຼື ພະລັງງານສິ່ງສັກສິດທີ່ຄອຍປົກປັກຮັກສາຊັບສົມບັດບູຮານ. ພາຍໃນຖ້ຳອັນມືດມິດເຕັມໄປດ້ວຍເງິນທອງ ແລະ ສິ່ງຂອງມີຄ່າມະຫາສານຖືກຝັງໄວ້ແຕ່ຫຼາຍຮ້ອຍປີ. ແຕ່ຊັບສົມບັດເຫຼົ່ານັ້ນກັບເຕັມອັ່ງດ້ວຍຄວາມສະຫຍອງຂວັນ ເພາະຖືກເຝົ້າຈາກສິ່ງທີ່ເປັນຕາຢ້ານຫຼາກຫຼາຍແບບ, ໂດຍບໍ່ມີມະນຸດຄົນໃດລົງໄປແລ້ວກັບຄືນມາໄດ້. ຄວາມດຳມືດມິດໃຕ້ວັງນ້ຳຍັງຄົງເປັນປິດສະໜາຄອຍກືນກິນຜູ້ທີ່ກ້າທ້າທາຍຢູ່ສະເໝີ. ຄວາມສັກສິດຂອງພະຍາປາກຄອນລຸງ ແລະ ອາຖັນຂອງເກາະແຫ່ງນີ້ບໍ່ແມ່ນເລື່ອງທີ່ໃຜສາມາດເວົ້າຫຼິ້ນລົບຫຼູ່ໄດ້. ດົນນານມາແລ້ວ ເຄີຍມີຊາຍຄົນໜຶ່ງເປັນຄົນພື້ນທີ່ບໍ່ເຄີຍເຊື່ອເລື່ອງເຫຼົ່ານີ້. ລາວທ້າທາຍ ແລະ ເວົ້າຈາລົບຫຼູ່ສິ່ງສັກສິດສາລະພັດດ້ວຍຄວາມຄຶກຄະນອງ. ແຕ່ຮູ້ບໍ່ ພໍຕົກຮອດຕອນເຊົ້າຂອງມື້ຕໍ່ມາ, ຄວາມຄຶກຄະນອງນັ້ນກັບກາຍເປັນຄວາມໂສກເສົ້າຂອງຄົນໃນຄອບຄົວ ເມື່ອມີຄົນພົບສົບຂອງຊາຍຄົນນັ້ນເສຍຊີວິດໃນສະພາບອືດຟອງ ລອຍມາຕິດຊື່ຊ່ວງທາງຂຶ້ນເຮືອນສີແດງຫຼັງນັ້ນ. ດັ່ງເປັນການລົງທັນດ້ວຍຊີວິດຈາກພະລັງງານລຶກລັບທີ່ເຂົາກ້າໄປທ້າທາຍ. ໂດຍນັ້ນບໍ່ແມ່ນສົບທຳອິດ, ເພາະທຸກຄົນຕ່າງຮູ້ດີວ່າໃນອະດີດຜ່ານມາມັກມີຜູ້ຄົນມາເສຍຊີວິດຢູ່ບ່ອນນີ້ຕະຫຼອດ, ຢ່າງໜ້ອຍສຸດປີລະເທື່ອ ຫຼື ຫຼາຍກວ່ານັ້ນ ຈົນຊາວບ້ານຕ່າງຢ້ານກົວວ່ານີ້ຄືການເອົາໂຕແທນຂອງວັງນ້ຳອາຖັນແຫ່ງນີ້. ແຕ່ຄວາມຈິງທີ່ໜ້າຂົນລຸກໄປກວ່ານັ້ນໄດ້ຖືກເປີດເຜີຍອອກມາຈາກປາກຂອງຄົນເຖົ້າ ໄດ້ເລົ່າເຖິງຄວາມລັບໃຕ້ພື້ນນ້ຳສະໄໝກ່ອນ. ໂດຍພວກເຂົາກ່າວວ່າມີເຫຼົ່າທະຫານກຸ່ມໜຶ່ງພາກັນລັກລອບນຳເອົາອາວຸດຍຸດໂທປະກອນຫຼາກຫຼາຍຊະນິດ ພ້ອມຮ່າງຂອງທະຫານທີ່ເສຍຊີວິດໃນສະໜາມຮົບລົງໄປເຊື່ອງໄວ້ພາຍໃນຖ້ຳແຫ່ງນັ້ນໃນຊ່ວງເວລານ້ຳລົງ. ໂດຍພວກເຂົາບໍ່ຮູ້ເລີຍວ່າຖ້ຳອັນມືດມິດນັ້ນຄືອານາເຂດສັກສິດຂອງພະຍາປາກຄອນລຸງ. ການນຳເອົາຊາກສິ່ງຂອງ ແລະ ເສດອາວຸດໄປລ່ວງລ້ຳບ່ອນສັກສິດນັ້ນຈຶ່ງກາຍເປັນການປຸກຄວາມພິໂລດ ແລະ ສ້າງຄວາມແຮງອາຄາດໃຫ້ເກີດຂຶ້ນ. ຫຼັງຈາກເຫດການສະຫຍອງຂວັນ, ມີຜູ້ຄົນຕ້ອງມາສັງເວີຍຊີວິດຢູ່ວັງນ້ຳອາຖັນແຫ່ງນີ້ຕິດຕໍ່ກັນຫຼາຍປີ ເພື່ອຢຸດຢັ້ງຄວາມພິໂລດຂອງພະຍາປາກຄອນລຸງ ແລະ ເຫຼົ່າດວງວິນຍານໃຕ້ພື້ນນ້ຳ, ຊາວບ້ານຈຶ່ງໄດ້ຮ່ວມກັນຈັດພິທີກຳອັນສັກສິດຂຶ້ນມາປີລະຄັ້ງ, ໂດຍເປັນພິທີກຳທີ່ເຕັມໄປດ້ວຍກົດເຫຼັກທີ່ຄົນພາຍນອກ ຫຼື ລຸ້ນໃໝ່ບໍ່ຮູ້ຢ່າງແນ່ນອນ. ໃນມື້ຂະບວນແຫ່ພິທີກຳ, ເຄື່ອງກາລະບູຊາຊຸດໃຫຍ່ ບໍ່ວ່າຈະເປັນໝູ ງົວ ເຫຼົ່ານີ້ຈະຖືກນຳມາສັງເວີຍໂດຍວິທີໂຍນລົງໄປກາງກະແສນ້ຳໂດຍຍັງມີຊີວິດຢູ່. ແນ່ນອນ, ສຽງຮ້ອງດັງລະງົມຄວາມຢ້ານກົວຂອງສັດສັງເວີຍດັງກຶກກ້ອງໄປທົ່ວຄຸ້ງແມ່ນ້ຳ. ຫຼັງຈາກນັ້ນກໍມີເຮືອບໍລິວານທີ່ບໍ່ມີຄົນພາຍຖືກປ່ອຍໃຫ້ລອຍອອກໄປ. ແລ້ວສິ່ງໜ້າເຫຼືອເຊື່ອກໍເກີດຂຶ້ນ ເມື່ອເຮືອລຳນັ້ນເລີ່ມເຄື່ອນທີ່ໄປມາໄດ້ເອງ. ຄວາມເລິກລົງໄປໃຕ້ພື້ນນ້ຳກໍປາກົດເງົາດຳຫຼາຍຂະໜາດຄ່ອຍຜຸດຂຶ້ນມາຈ້ອງດຶງຍາດແຍ່ງ ແລະ ກືນກິນເຄື່ອງເສັ້ນໄຫວ້ເຫຼົ່ານັ້ນລົງໄປໃຕ້ວັງນ້ຳ. ທ່າມກາງຄວາມສະພຶງໃຕ້ພື້ນນ້ຳ, ເທິງຝັ່ງກັບເຕັມໄປດ້ວຍບັນຍາກາດມ່ວນຊື່ນ ແລະ ສຽງດົນຕີ. ຜູ້ຄົນຫຼວງຫຼາຍຮ່ວມກັນຟ້ອນລຳເຕັ້ນລະບຳຕາມຈັງຫວະພິທີກຳ, ພ້ອມຈູດພຸຍິງປືນຂຶ້ນຟ້າດັງສະໜັ່ນຫວັ່ນໄຫວ, ເພື່ອເປັນການສະຫຼອງ ແລະ ສົ່ງສັນຍານບອກກ່າວແກ່ສິ່ງສັກສິດ. ໃນເວລາດຽວກັນເອງ, ຈະມີຄົນຖືກເລືອກຂຶ້ນໄປເທິງເນີນສູງ ພ້ອມທາສີແດງໃໝ່ໃຫ້ເຮືອນນ້ອຍຫຼັງນັ້ນ ໃຫ້ກັບມາມີສີສັນສົດໃສດັ່ງສີເລືອດຢູ່ຕະຫຼອດເວລາບໍ່ຈາງຫາຍ. ເລື່ອງລາວທັງໝົດທີ່ໄດ້ຮັບຊົມໄປນັ້ນ ອາດເບິ່ງເປັນຕາຢ້ານ ແລະ ເຕັມໄປດ້ວຍປິດສະໜາໃນສາຍຕາຂອງຄົນພາຍນອກ. ແຕ່ສຳລັບຄົນພື້ນທີ່ແລ້ວ, ທັງໝົດນີ້ຄືພິທີກຳບູຊາສັນລະເສີນສິ່ງສັກສິດທີ່ຜູກພັນ ແລະ ຢູ່ຄູ່ກັບວິຖີຊີວິດຂອງພວກເຂົາມາຢ່າງຍາວນານຕັ້ງແຕ່ສະໄໝບັນພະບຸລຸດ. ພິທີກຳປະຈຳປີເບິ່ງຄືໜ້າຂົນລຸກ, ໂດຍໃນອີກມຸມຄືຈຸດສູນລວມຈິດໃຈ, ເປັນການກ່າວໄຫວ້ວອນ ແລະ ຂໍພອນໃຫ້ຂອບເຂດສາຍນ້ຳແຫ່ງນີ້ຄົງຄວາມອຸດົມສົມບູນ, ໃຫ້ຊາວບ້ານມີປູປາຫາກິນງ່າຍ, ພ້ອມຊີວິດການເປັນຢູ່ຮົ່ມເຢັນເປັນສຸກ. ພິທີກຳຖືກຈັດຂຶ້ນມາເພື່ອສະແດງໃຫ້ເຫັນວ່າຄົນລຸ້ນຫຼັງຍັງຄົງຈົດຈຳພັນທະສັນຍາ, ຈື່ຈຳຍຳເກງຕໍ່ພະລັງອຳນາດທີ່ຄອຍດູແລປົກປັກຮັກສາສະຖານທີ່ແຫ່ງນີ້, ບໍ່ໃຫ້ໃຜກ້າເຂົ້າໄປລົບຫຼູ່ ຫຼື ລໍ້ຫຼິ້ນກັບສິ່ງສັກສິດທີ່ມີຢູ່ແທ້. ບາງສິ່ງເຮົາແນມບໍ່ເຫັນບໍ່ໝາຍຄວາມວ່າບໍ່ມີ ແລະ ຄວາມເຊື່ອສືບທອດກັນມາບໍ່ແມ່ນໃຜຈະມາທ້າທາຍໄດ້. ຂໍໃຫ້ທຸກຄົນຮັບຊົມເລື່ອງລາວນີ້ດ້ວຍຄວາມເຄົາລົບໃນວິຖີຂອງຄົນໃນທ້ອງຖິ່ນ. ຂອບໃຈທຸກຄົນທີ່ຕິດຕາມຮັບຊົມມາຈົນຈົບຄລິບ. ຫາກມັກເລື່ອງລາວຕຳນານລຶກລັບແບບນີ້ ຢ່າລືມກົດໄລ, ກົດແຊ, ກົດຕິດຕາມຊ່ອງຂອງຂ້ອຍໄວ້ເດີ້ ເພື່ອບໍ່ພາດເລື່ອງລາວອາຖັນໃນຕອນຕໍ່ໄປ. ໄວ້ພົບກັນຄລິບໜ້າ.